ດ ມື້ນີ້ມາກິນຕຳນີ້ ອ້າຍແລ ມາກິນຕຳກັບນ້ອງອິນບໍ່ນີ້? ອີນີ້ກໍໄດ້ເນາະ. ອີຫຍັງ? ລາວເອີ້ນແຕ່ຜົວເຂົາ. ຜົວເຂົາຂ້ອຍກໍບໍ່ເອົາ ຂ້ອຍຊິເອົາແຕ່ຄົນໂສດ ເອົາເຮັດຫຍັງຜົວເຂົາ? ໂອ້ຍ ເວົ້າແນວຄົນອື່ນບໍ່ເວົ້າເນາະ. ໂອ້ຍ ອ້າຍແລ ມາກິນຕຳນຳນ້ອງອິນເດີ. ອ້າຍແລ ມາກິນຕຳນຳນ້ອງກ້ອຍເດີ. ຕົວເອງບໍ່ມີກໍຢາກສັ່ນ. ສັ່ນຫາສະແຕັກຫຍັງ ນັ່ງກິນດີໆບໍ່ໄດ້ຫວາ? ນັ່ງກິນວົກໆໆ ຄືກູກິນຫັ້ນ ຈັບກິນ ຈັບກິນ ຍັດໃສ່ປາກຫັ້ນ. ບໍ່ໄດ້ ຕ້ອງຈັ່ງຊີ້. ເຮັດເພື່ອຫຍັງ ຮະ? ກໍເພື່ອຈັ່ງຊີ້ແຫຼະ. ແຊບ. ໃຜຊື່ອ້າຍແລມາເດີ ມາກິນຕຳກັບນ້ອງອິນເນຍ. ແຊບຄັກ ສຸດຍອດ. ໄມ່ ເຈົ້າມີໄມ່. ໃຜທີ່ມັກເຈັບກະເພາະເດີ ກະເພາະອັກເສບ ກະເພາະເຮື້ອລັງ ກິນເຜັດກິນເຄັມບໍ່ໄດ້ ກິນປາລົງປາແດກບໍ່ໄດ້ ແນະນຳໂຕນີ້ເລີຍເດີ. ໂອເຄ ເຢັນໆ ກິນສອງເມັດ ຫຼືວ່າສີ່ເມັດກໍໄດ້ ຫຼັງກິນເຂົ້າ ຫຼືວ່າກ່ອນຊິກິນກໍໄດ້ເດີ. ເອົາໄປກິນໄດ້ເລີຍ ໃຜທີ່ມັກເຈັບກະເພາະ ກະເພາະເຮື້ອລັງນະ. ໃຜທີ່ມີລົງຂາວຕົກຂາວ ນ້ອງສາວມີກິ່ນ ນ້ອງສາວຕິດເຊື້ອລາ ກິນປາດົງປາແດກບໍ່ໄດ້ ອິນແນະນຳເຊັດນີ້ເລີຍເດີ. ກິນສອງເມັດກ່ອນນອນ ແລ້ວກໍລ້າງໂຕນີ້ ຂ້າເຊື້ອລາ. ເຊັດນີ້ອົກຟູ ຟິດດີ ລົງຂາວດີ ຕົກຂາວ. ມາເດີ ອ້າຍແລ ມາກິນຕຳນຳກັນ ປາດ.